ເບິ່ງໂຕເນາະ ເຫຼືອງອຸ້ຍຫຸ້ຍ ເບິ່ງດູນີ້ ບື້ຍ ເຫຼືອງອຸ້ຍຫຸ້ຍ. ຮະ ປາດຸກ ພັນໃສ່ເບັດຈົນຫ້ອຍອ່ອນຕອນເລີຍ. ອູ້ ປາໂຕງາມແທ້ນະ. ປຶບ ນີ້ ບໍ່ໄດ້ເອົາແນວຕາກມາເລີຍ. ໂອ້ ໂຕງາມແທ້ພີ່ນ້ອງ. ໂຕບັກໃຫຍ່ເນາະ. ໂອ້ ອັນນີ້ບໍ່ເຫຼືອງເດ້ ອັນນີ້ດຳຄືລື. ໂພດກ່ອນພີ່ນ້ອງ ປາເສື່ອມກໍມີແງ່ງໃດ ຢ່າວ່າເດ້. ໂອ້ຍ ປາເນື້ອອ່ອນ. ສະບາຍດີພີ່ນ້ອງ ຢູ່ກັບຊ່ອງວິດີໂອກັບສາວລາວ. ວ່າໃສ່ເບັດ ບັດໃສ່ເບັດກໍບໍ່ໄດ້ໃສ່ດົນ ເພາະວ່າຊ່ວງໜຶ່ງເນາະ ນ້ຳມັນຂາດໄປ ນ້ຳແຫ້ງ ໃນໄຮ່ນາແຫ້ງ ແຕ່ກໍມັນກໍບໍ່ໄດ້ແຫ້ງຄັກດອກ ໄຮ່ໃຫຍ່ໆທີ່ຕາພຽວເຄີຍໃສ່ຫັ້ນລະ. ແຕ່ວ່າມັນເພິ່ງມີນ້ຳແໝພີ່ນ້ອງ ສອງສາມມື້ຝົນຕົກຫັ້ນນະ ບໍ່ຮູ້ວ່າປາມັນຂຶ້ນມາຫຼືຍັງ ທີ່ມັນລົງຫ້ວຍໄປນະ. ກໍບໍ່ຮູ້ວ່າຂຶ້ນມາຍັງຊິມີປາໃຫ້ເຮົາໃສ່ບໍ່ ກໍບໍ່ຮູ້ເນາະ. ມາລອງເບິ່ງ ຮວກກໍຊື້ມາແຕ່ມື້ວານ ຕາພຽວຍັງບໍ່ທັນໄດ້ໃສ່ ຕຸຍໄປເຄິ່ງໜຶ່ງແຫຼະ ຮອດແຕ່ບໍ່ແຂງແຮງ ເບິ່ງແມ ຫງາຍທ້ອງປະງອງປະແງງຢູ່. ຮວກກໍໂຕບັກໃຫຍ່ໄດ໋ ແຕ່ບໍ່ແຂງແຮງ ຊື້ມາຊຸດນີ້. ໄປລອງເບິ່ງ ຈັກຊິໃສ່ໄດ້ຈັກຫຼັງນະ ຮວກກໍໄດ້ ມັນບໍ່ແຂງແຮງ. ເອົ້າ ເຈົ້າທີ່ເຈົ້າທາງເອີຍ ຂໍໃຫ້ຢູ່ໃຫ້ກິນເດີ ໝານໆເດີ. ຈັກຈັ່ງໃດລະຫົວໜ້າ ນ້ຳໃນນາກະຫາກະມີ. ຮວກກະ ໂອ້ຍ ແຕ່ບໍ່ແຂງແຮງ ໂຕໃຫຍ່ຊື່. ເອົາວາງລົງກໍໄດ້ ມັນບໍ່ຄ່ອຍຢາກດີ້ນ ຮວກກໍໄດ້. ມັນຈັ່ງໃດກໍດຶງ. ໂອ້ຍ ເປັນຕາແບບ ຕາບໍ່ຮູ້ແທ້. ບໍ່ແລ່ນບໍ່ຫຍັງ ນິ່ງກິບ. ນ້ຳກໍຫາກໍມີ. ບຸຍປ່າບຸຍດົງໃສ່ເດ້. ຝົນກັດລິນ ຝົນຕົກລິນ ບຸຍປ່າໃສ່. ໂອ້ຍ ຮວກກະຕາຍໄປທີລະໂຕ. ເອົ້າ. ໃສ່ແລ້ວກໍເມືອກິນເຂົ້າເລີຍເນາະ ຢາມມັນບໍ່ມີອັນນັ້ນ ມາຢາມຈົນຊິເບິດເບັດແຫຼະ. ມຶງ ປາດຸກແທ້ໆ ເບິ່ງນີ້ ຕິດນີ້. ນີ້ ນັ້ນປາດຸກອີ່ຫຼີ ຍັງບໍ່ເຫັນໂຕເດ້ ຄັນໜວກໆ ຢາມຊິເບິດເບັດ ຕອນນັ້ນໃສ່ແລ້ວກໍຢາມກັບກໍປາບໍ່ກິນ ຮວກມັນບໍ່ແຂງແຮງນະພີ່ນ້ອງ ຮວກມັນຕຸຍ ໄດ້ປ່ຽນເຫຍື່ອເອົາຈົນເບິດ ເຫຍື່ອເຫຼືອໜ້ອຍດຽວນີ້ ກໍຊິເບິດລະເບັດກໍໄດ້ ກໍເລີຍບໍ່ໄດ້ຖ່າຍ ກໍເລີຍມາຕອນນີ້ເລີຍ. ອຸ້ຍ ນີ້ ໃຫ້ເບິ່ງໂຕເນາະ ເຫຼືອງອຸ້ຍຫຸ້ຍ ເບິ່ງດູນີ້ ບື້ຍ ເຫຼືອງອຸ້ຍຫຸ້ຍ. ຄິດວ່າຊິບໍ່ໄດ້ປາແລ້ວມື້ນີ້ ມັນຮວກກໍບໍ່ດີ້ນນະພີ່ນ້ອງ ຮວກບໍ່ແຂງແຮງ ແລ້ວກໍຝົນກໍຕົກ ປາມັນບໍ່ຄ່ອຍກິນເບັດ. ອັນນະ ເອົາອັນຖົງແຍງມາ ຕອນເຫຍື່ອ ຕໍ່ອັນເຫຍື່ອກໍຮອດແຕ່ບໍ່ດີ້ນພີ່ນ້ອງເອີຍ ມັນເອົາລົງໜ້ອຍດຽວ ມັນຕຸຍເບິດເລີຍເຫຍື່ອນະ ອັນເຫຍື່ອອັນນີ້ນະ ມັນຕ້ອງອາໄສແບບວ່າໃຫ້ມັນດີ້ນ ມັນຈັ່ງປາລ້ອມ ປາມັນຈັ່ງໄດ້ຍິນ ມັນບໍ່ແມ່ນເຫຍື່ອຂີ້ກະເດືອນຫັ້ນນະ ຖ້າເຫຍື່ອຂີ້ກະເດືອນນັ້ນ ມັນຈະກິນຄາວເນາະ ເຫຍື່ອອັນນີ້ຕ້ອງອາໄສມັນດີ້ນ ຖ້າບໍ່ດີ້ນກໍຄືຈົບ. ໄດ້ປາດຸກໂຕດຽວ ໂອ້ ໄດ້ປົ່ນຢູ່ດອກເນາະ ເຫຼືອບໍ່ກີ່ຫຼັງອີກ ເບິ່ງອີກດູ. ມັນກໍງຽບກິບ ໄດ້ປາດຸກໂຕດຽວ ເຫຍື່ອກະບໍ່ເປັນໃຈ ປາດຸກໂຕດຽວພໍໄດ້ປົ່ນເນາະ ໂຕດຽວກໍປົ່ນ ປົ່ນໃສ່ກະປູ ເທົ່ານີ້ລະບໍ່? ນີ້ ຝົນ ລວມທັງຝົນຕົກ ຖ້າວ່າຝົນຕົກເຫຍື່ອມັນດີ້ນ ປາຈະບໍ່ໄດ້ຍິນຫັ້ນນະພີ່ນ້ອງ ຖ້າເປັນເຫຍື່ອລອຍນະ ແລ້ວກະເຫຍື່ອກະບໍ່ຄ່ອຍດີ້ນພ້ອມ ມີແຕ່ແນວເຫຍື່ອກະບໍ່ຄ່ອຍດີ້ນ ໃສ່ລົງໄປແລ້ວກະນອນນິ່ງ ໂອ້ຍ ກະບໍ່ຄືຕັ້ງແຕ່ເຫຍື່ອແລ້ວ ເຫຍື່ອບໍ່ແຂງແຮງ ຊື້ມາແຕ່ມື້ວານລະຫາກະໄປໃສ່ມື້ນີ້ ມັນກະເລີຍແບບວ່າ ມັນອ່ອນແອນະພີ່ນ້ອງ ລໍແລ່ ກະເລີຍບໍ່ໝັ້ນໃຈປານໃດ ກະສຸດທ້າຍກະແມ່ນອີ່ຫຼີ ເອົ້າ ໂຕດຽວນະ ຖ້າລຸ້ນມື່ນເນາະ ຖ້າເຫຍື່ອມັນບໍ່ຕຸຍ ມັນກະຊິພໍໄດ້ລຸ້ນຢູ່ດອກ ແຕ່ວ່າເຫຍື່ອມັນບໍ່ແລ່ນ ມັນກະບໍ່ຄ່ອຍອັນຫຍັງປານໃດນະ ໄປລຸ້ນມື້ອື່ນບາດນີ້ ຂັງໄວ້ ອັນນີ້ໄດ້ປົ່ນຢູ່ດອກ. ພາພີ່ນ້ອງມາຢາມເບັດຍາມມື້ເຊົ້າເນາະ ຫຼັງຈາກມື້ຄືນໄດ້ປາດຸກໂຕດຽວນີ້ ມາເບິ່ງໃນຫ້ວຍ ໃສ່ເບັດເຫຼືອແລ້ວໃສ່ໃນຫ້ວຍ ປາອີ່ຫຍັງນີ້ລະ. ໂອ້ ບໍ່ໄດ້ເອົາແນວຕັກມາເດ້ນີ້. ໂອ້ ຫຼຸດຊະເນາະ. ໂອ້ ປາເສື່ອມພີ່ນ້ອງ ໂຕງາມຢູ່ນີ້. ອຸ້ຍ ໄປຂຶ້ນເທິງກ່ອນ ຊິຫຼຸດ. ປົດກ່ອນພີ່ນ້ອງ. ປາເສື່ອມກໍມີງ່ຽງໃດ໋ ຢ່າວ່າເດ້. ໂອ້ຍ ປາເນື້ອອ້ວນ ໂອ້ຍເນາະ. ຮຽບຮ້ອຍ ໂຕແລກຂອງເຊົ້ານີ້ ຈັກຊິຄືບໍ່ບຸ ເຫັນໃນຫ້ວຍ ເບັດສີ່ຫຼັງ ຫ້າຫຼັງ ໄດ້ໂຕໜຶ່ງເນາະ. ໄປລຸ້ນໃນນາຢູ່ ຮວກກໍບໍ່ເປັນໃຈພີ່ນ້ອງເອີຍ ບໍ່ດີ້ນບໍ່ຫຍັງເລີຍ. ລືມໄປຍັງໂຕນີ້ ແມວໆໆ ຄັນກົມຊື່ໆ ມັນຫຼຸດໄປແລ້ວ. ໄດ້ຫຼັງດຽວນັ້ນລະ. ອຽນມີເກັດ. ບໍ່ຖືກປາແຖມຍັງບໍ່ຖືກງູຢູ່ ມັນບໍ່ອອກ ມັນເກາະທ້ອງມັນເດ້ນີ້. ໄປແມ ເບິດຄັນແຫຼະ ປາຫຍັງນ້ອບາດນີ້. ປາເຂັງ ໂຕງາມຢູ່ ພໍໄດ້ປົ່ນຢູ່ເດີ. ປາບໍ່ກິນເຫຍື່ອເລີຍມື້ນີ້ ເຫຍື່ອກະນຳໄຮ່ນານະ ປູກິນເບິດ ປູກິນກ່ອນ ປາບໍ່ທັນກິນຊ້ຳ ປູກິນລຽບ. ໂອ້ຍ ເອົາ ໜາມມັນປັກເດ້ນີ້ ເປັນການໃສ່ເບັດທີ່ທໍ້ແຕ່ລະເກີນມື້ນີ້ ປູກິນເບິດເລີຍອັນເຫຍື່ອຂ້ອຍ. ມັນປາກະມັນລົງຫ້ວຍບໍ່ທັນຂຶ້ນມາ ກະດຽວວ່າແບບຝົນຕົກແລ້ວ ຫາກະມີນ້ຳ ມັນກະມີນ້ຳຢູ່ເຄິ່ງໄຮ່ນາ ມັນຫາກະມີນ້ຳ ປາບໍ່ທັນຂຶ້ນມາ. ເອົາລະມາໃສ່ກ່ອນລະ ຖ້ານ້ຳຂັງດົນໆກ່ອນເນາະ ຈັ່ງມາໃສ່ອີກ. ຄັນນີ້ນະ ປາດຸກ ພັນໃສ່ເບັດຈົນຫ້ອຍອ່ອນຕອນເລີຍ. ອູ້ ປາໂຕງາມແທ້ນະ. ປຶບ ນີ້ບໍ່ໄດ້ເອົາແນວຕັກມາເລີຍ. ໂອ້ ໂຕງາມແທ້ພີ່ນ້ອງ. ໂຕບັກໃຫຍ່ເນາະ. ໂອ້ ອັນນີ້ບໍ່ເຫຼືອງເດ້ ອັນນີ້ດຳຄືລື ມັນເປັນນຳສີນ້ຳເນາະ ນ້ຳມັນຢູ່ແບບໃດມັນກໍດຳ ຢູ່ໜ້າກໍອັນນັ້ນ. ໂອ້ຍ ກໍມິ່ນໆໜຶ່ງນະ ມັນພັນສາຍເບັດແມ. ເອົ້າ ບໍ່ພໍໄດ້ປົ່ນແລ້ວນີ້ ພໍໄດ້ເອາະ ປ່ຽນຈາກປົ່ນມາເອາະ. ດຳຄືລື ອັນນີ້ນະ ບໍ່ເຫຼືອງຮຸ້ຍໆລະດຳ. ຄິດວ່າຊິບໍ່ໄດ້ປູໄດ້ປາແລ້ວມື້ນີ້ ນຳໄຮ່ນາ ບໍ່ມີຮອດເຫຍື່ອ ລ້ຽງ ເຫຼືອແຕ່ຢູ່ໃນຫ້ວຍນີ້ລະ. ວາງເດີ. ປາກມັນໜຽວເດ້ປາດຸກ. ໄດ້ລະ ນີ້ ໄດ້ສາມແຕ້ມຕອນເຊົ້າ ກໍຍັງດີເນາະ ລາງວັນປອບໃຈ. ທໍ້ແລ້ວໄດ໋ ຂ້ອຍເຫັນເຫຍື່ອບໍ່ມີ ເຫຍື່ອລ່ອນເບິດ. ສາຍເບັດນະ ພັນໃຜພັນວະ. ໂອ້ ເຮັດຈັ່ງໃດນີ້ ເອົາມາຮອດເຮືອນແຫຼະ. ຢູ່ໃນໝໍ້ນີ້ ໄດ້ມື້ຄືນ ປາດຸກ ໄດ້ແຕ່ປາດຸກກັບປາພວກນີ້ແໝະ ປາຄໍ່ບໍ່ໄດ້ພີ່ນ້ອງ ແປກບໍ່ເຮີ້ຍ. ເບິ່ງແມະ ໄດ້ມື້ເຊົ້າໂຕບັກງາມໆ ບັກໃຫຍ່ນະ ເຫັນແຕ່ຫົວລະ ໂຕໃຫຍ່ນະຫວາ. ປາຄໍ່ບໍ່ເຫັນອອກຫາກິນເລີຍພີ່ນ້ອງເອີຍ ໄດ້ແຕ່ປາພວກນີ້. ປົກກະຕິເຫຍື່ອຫ່ວງນີ້ປາຄໍ່ບໍ່ພາດນະ ປາຄໍ່ນີ້ມັກເດ້ ແຕ່ວ່າຈັກເປັນຫຍັງ ມັນບໍ່ແມ່ນວ່າມັນໝົດ ບໍ່ແມ່ນວ່າມັນບໍ່ມີເດ້ ມັນມີຢູ່ ແຕ່ວ່າມັນລົງຫ້ວຍຕອນຊ່ວງທີ່ມັນແຫ້ງຫັ້ນນະ ມັນຍັງບໍ່ທັນບືນຂຶ້ນມາ ແຕ່ບໍ່ ສາວເສືອກໍບໍ່ຮູ້. ແຕ່ຫ້ວຍນີ້ກໍໃສ່ແບບຈັກຫຼັງ ສາມສີ່ຫຼັງ ຍັງບໍ່ໄດ້ໃສ່ຫຼາຍເດ້. ເພາະວ່າໄປໃສ່ ໄປເນັ້ນຢູ່ໃນນາ ໃນນາ ຢ່ອນລົງກະປູກິນ ຢ່ອນລົງກະປູກິນຢູ່ເຫຍື່ອ ປາບໍ່ທັນກິນ ກະປູກິນກ່ອນ ລ່ອນເບິດເດ້ຢູ່ນານະ. ຢູ່ໃນຫ້ວຍຍັງເຫຼືອຢູ່ເຫຍື່ອນະ ເພາະຊັ້ນແຫຼະ ປາມັນກໍຊິພໍໄດ້ກິນ ໄດ້ເຫັນເຫຍື່ອຢູ່ ອັນນີ້ປູກິນກ່ອນ ມັນກໍເລີຍບໍ່ໄດ້ປາຄໍ່ເລີຍ ໄດ້ແຕ່ປາດຸກນີ້. ເອົ້າ ພໍໄດ້ປົ່ນໄດ້ແຈ່ວພີ່ນ້ອງເອີຍ ໄດ້ປາສີ່ໂຕ ມື້ຄືນໄດ້ປາດຸກໂຕໜຶ່ງ ຍາມເຊົ້າໄດ້ປາສາມໂຕ ຫັ້ນແຫຼະ ພໍໄດ້ກິນຢູ່. ຖ້າໃຫ້ນ້ຳຂັງຫຼາຍໆ ດຽວເຮົາຈັ່ງຊິໄປໃສ່ໃໝ່ເນາະພີ່ນ້ອງ. ຊ່ວງນີ້ກໍຄືນ້ຳບໍ່ທັນຫຼາຍປານໃດ ມີແຕ່ກະປູ ຫັ້ນແຫຼະພີ່ນ້ອງ. ເຮັດຄລິບໜ້າວ່າຊິເຮັດເມນູໃດກໍຈັ່ງຕິດຕາມກັນເນາະ. ສຳລັບມື້ນີ້ກໍຂໍຕົວລາໄປກ່ອນ ພົບກັນໃໝ່ຄລິບໜ້າ. ສະບາຍດີ.